ສະວີລາຍ ສະບາຍດີເບິດທຸກຜູ້ທຸກຄົນ. ມື້ນີ້ພາມາເລາະຄືເກົ່າ ເລາະເສັ້ນທາງບ້ານທົ່ງປົ່ງ ອອກໄປຫາໂຮງໝໍກວດຕາ. ບ້ານຜູ້ໃດເມືອງໃຜເນາະ ເຄີຍຢູ່ແຕ່ກ່ອນແຕ່ກີ້ ແບບວ່າບໍ່ໄດ້ເຫັນດົນຫັ້ນນະ ບາງເທື່ອບໍ່ໄດ້ເຫັນດົນເນາະ. ດຽວນີ້ມັນເປັນຈັ່ງໃດ ຄືເກົ່າຢູ່ບໍ່? ເບິ່ງເອົາເນາະພີ່ນ້ອງເອີຍ. ຕອນນີ້ກໍແມ່ນມື້ວັນສຸກ ວັນທີ 8 ທີ 8 ຫຼື ທີ 9 ອະ ປະມານນີ້ແຫຼະເນາະ. ເວລາ4 ໂມງ ທາງນີ້ລົດກໍຊິທ່ຽວຫຼາຍແດ່ໜ້ອຍໜຶ່ງ ລົດໜັກລົດເບົາມີເບິດ. ລົດກົກໆ ບ້ານທົ່ງປ່ອງ ບ້ານທົ່ງປ່ອງ ເມືອງສີໂຄດຕະບອງເນາະ ນະຄອນຫຼວງວຽງຈັນເຮົາເອງນີ້ແຫຼະ. ກໍເປັນປະມານນີ້ແຫຼະ ຝາກກົດໄລ ກົດຕິດຕາມແດ່ເດີພີ່ນ້ອງເດີ ຜູ້ໃດຫາກໍເຂົ້າມາເບິ່ງ ຕິດຕາມໃຫ້ແດ່. ອັນນີ້ໂຮງຮຽນປະຖົມ ເບື້ອງຊ້າຍມື ຕໍ່ໄປນີ້ກໍເປັນຕະຫຼາດນ້ອຍໆເນາະ ຕະຫຼາດນ້ອຍ ຂາຍຂອງກິນສຸກ ຂາຍຜັກ ຂາຍໝີ່. ຫຼາຍ ຫຼາຍ ຫຼາຍໂພດ ດຽວເຮົາຄ່ອຍໄປ. ນ້ອງຕຳຫຼວດເຮົາ ຕຳຫຼວດຫຼືທະຫານວະ ບໍ່ໄດ້ເບິ່ງຊ້ຳ ຜ່ານຕາແວບໆ. ເອົາ ກໍຊິເປັນປະມານນີ້. ຢູ່ເຂດນີ້ກໍບໍ່ແມ່ນເຂດຕົວເມືອງເນາະ ມັນອາດຈະເອີ້ນໄດ້ວ່າເປັນເຂດຊານເມືອງຫັ້ນແຫຼະ ນອກມາໜ້ອຍໜຶ່ງ ບໍ່ເຖິງ ບໍ່ນອກຫຼາຍ. ອັນນີ້ແມ່ນຜູ້ໃດເຄີຍຢູ່ກໍຊິຮູ້ເນາະ ມັນເປັນທາງເຂົ້າມາຈາກທາງ13ເໜືອ ແຍກເຂົ້າມາ ມາແຕ່ສີໄຄກໍລ້ຽວຊ້າຍເຂົ້າມາ ພຸ້ນແຫຼະ ສອດໄປທາງບ້ານຕາດທອງ ໜອງດາ ສອດໄປທາງພຸ້ນແຫຼະ ເກົ້າລ້ຽວເນາະ ສອດເກົ້າລ້ຽວ ແລ້ວກໍອອກໄປເລີຍ ໄປເມືອງສັງທອງກໍໄດ້ ໂຄ້ງມາເກົ້າລ້ຽວ ໂຄ້ງມາສີໄຄຄືນກໍໄດ້ ມັນສອດຈາກແຖວແຄມນ້ຳຂອງ. ອັນນີ້ໄຟແດງເພິ່ນໃສ່ໃໝ່ເດີ ແຕ່ວ່າບໍ່ໃໝ່ແລ້ວເນາະ ຫຼາຍເດືອນເຕີບແລ້ວ 3-4 ເດືອນແລ້ວ. ນີ້ເຮົາລ້ຽວຂວາໄປນີ້ກໍເປັນໂຮງໝໍບົວຕາ ນີ້ ໂຮງໝໍບົວຕາເລີຍ ຫຼາຍຄົນກໍເຄີຍຮູ້ຢູ່ດອກ ເປັນໂຮງໝໍທີ່ມີຊື່ສຽງຫຼາຍເຕີບ. ນີ້ ໂອ້ ໃສ່ປ້າຍໃໝ່. ເອົາ ໂອເຄ ກໍຊິຈົບພຽງສ່ຳນີ້ເນາະ ຄລິບເຮົາ ບໍ່ເຮັດຍາວຫຼາຍ ຫຼາຍຄົນກໍຂີ້ຄ້ານເບິ່ງ. ບ້ານທົ່ງປົ່ງ ໜ້າຈະເບິດພຽງສ່ຳນີ້ເນາະ. ຕໍ່ໄປກໍຊິເປັນບ້ານນາແຮ່ເດ້ ນາແຮ່ ໂພສີ ວຽງສະຫວັນ ສີໄຄ ນີ້ບ້ານນາແຮ່. ເອົາ ໂອເຄ ບາຍບາຍເດີພີ່ນ້ອງເດີ ບາຍບາຍເດີ. ຂອບໃຈຫຼາຍໆທີ່ເບິ່ງ ທີ່ຕິດຕາມກັນ ທີ່ຍັງບໍ່ເບື່ອ ອົດທົນເອົາແຫຼະເນາະ. ເບື່ອກໍອົດທົນນະເດີພີ່ນ້ອງເດີ ກົດຕິດຕາມແດ່ເດີ ຂອບໃຈ.